ສະບາຍດີຕອນເຊົ້າທຸກຄົນ. ສຳລັບໃຜທີ່ເຫັນຄລິບນີ້ຂອງສົງ ຢ່າຟ້າວເລື່ອນຜ່ານ. ຖ້າທ່ານເອງຢາກມີສຸຂະພາບດີ ແລະ ຄວາມແຂງແຮງ ຕ້ອນຮັບປີໃໝ່ 2026 ນີ້ ດຳເນີນໄປເຈັດມື້ແລ້ວເນາະ. ບາງຄົນເຈັບປ່ວຍກໍຍັງບໍ່ຫາຍ, ບາງຄົນເນາະ ເຮັດຫຍັງແລ້ວກໍຍັງບໍ່ລຸລ່ວງ. ລອງດູແລຕົນເອງເບິ່ງທຸກຄົນ ແລ້ວຈະຮູ້ວ່າຄວາມດີ ຫຼື ຄວາມທີ່ເຮົາເອງມີສຸຂະພາບແຂງແຮງນີ້ ມັນມີແນວໃດເນາະ, ມັນເປັນແບບໃດ. ສຳລັບໃຜທີ່ມາຈາກທາງທາດຫຼວງເນາະ, ຄລີນິກຂອງພວກເຮົາກໍຈະຢູ່ເບື້ອງຂວາມື, ບໍ່ຕ້ອງອ່ຽວໄປທາງໃດເນາະ. ສຳລັບຄົນໃດທີ່ມາຈາກທາງບຶງທາດຫຼວງເນາະ ຈະຢູ່ເບື້ອງຊ້າຍມືທຸກຄົນ. ຂີ່ມາແລ້ວກໍຂ້າມທາງໄປເບື້ອງນັ້ນເນາະ. ນີ້ເລີຍ ສົງຈະຊູມເຂົ້າໄປໃຫ້ເບິ່ງນີ້ນະທຸກຄົນເດີ. ຄົນນີ້ຫຼາຍແຮງນີ້ທຸກຄົນ, ຍັງບໍ່ໄດ້ຮອດສວຍນີ້ນະ ຄົນນະເນາະ. ມາແຕ່ຕ່າງແຂວງສ່ວນຫຼາຍເນາະ, ນະຄອນຫຼວງກໍມາແລ້ວເຈາະເລືອດ ແລ້ວກໍໄປວຽກຕໍ່ເນາະ. ອັນນີ້ທຸກຄົນເລີຍ ເຊີນຊວນທຸກຄົນເນາະ. ນີ້ເລີຍເນາະ ສະບາຍໆ ງ່າຍໆ, ລົດລາງກໍຫຼາຍບໍ່ ກໍຫຼາຍຢູ່ເນາະ, ແຕ່ວ່າເຮົາກໍສາມາດຂ້າມໄດ້ທຸກຄົນເນາະ. ຈະມີຜູ້ຊ່ວຍຄອຍຕິດຕາມ, ຄືສົງເອງຈະຄອຍສົ່ງເນາະ, ແລ້ວກໍໄປຮັບໄປສົ່ງ, ກິນເຂົ້າກິນນ້ຳ, ສະຖານທີ່ກໍຖືວ່າກວ້າງຂວາງດຽວນີ້ເລີຍເນາະ.